ງປະຊຸມສຳມະນາໃນຫົວຂໍ້ ສາມເສົາຄ້ຳ ຫັນເປັນດິຈິຕອນ ແລະ ກໍທຸລະກຳດ້ານເອເລັກໂຕຣນິກ. ກອງປະຊຸມສຳມະນາໃນຫົວຂໍ້ ສາມເສົາຄ້ຳ ຫັນເປັນດິຈິຕອນ ແລະ ທຸລະກຳດ້ານເອເລັກໂຕຣນິກ ໄດ້ຈັດຂຶ້ນໃນວັນທີ 9 ພຶດສະພາ 2025 ທີ່ຫ້ອງວ່າການປົກຄອງນະຄອນຫຼວງວຽງຈັນ. ໂດຍການເປັນປະທານຂອງທ່ານປະລິນຍາເອກ ອາດສະພັງທອງ ສີພັນດອນ ກຳມະການສູນກາງພັກ ເຈົ້າຄອງນະຄອນຫຼວງວຽງຈັນ. ເປັນກຽດເຂົ້າຮ່ວມຂອງທ່ານບັນດິດສາດສະດາຈານ ບໍ່ວຽງຄຳ ວົງດາລາ ກຳມະການສູນກາງພັກ ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ. ມີບັນດາສຳມະນາກອນກະຊວງເຕັກໂນໂລຊີ, ກົມ, ພະແນກ, ອົງການທຽບເທົ່າ, ອົງການປົກຄອງເມືອງ, ພ້ອມດ້ວຍບັນດາຫົວໜ່ວຍທຸລະກິດພາຍໃນນະຄອນຫຼວງວຽງຈັນເຂົ້າຮ່ວມ. ທ່ານປະລິນຍາເອກ ອາດສະພັງທອງ ສີພັນດອນ ໄດ້ກ່າວວ່າ, ຈຸດປະສົງຂອງການສຳມະນາໃນຄັ້ງນີ້ ກໍເພື່ອເປັນການບັນລຸເປົ້າໝາຍທີ່ກຳນົດໄວ້, ຜັນຂະຫຍາຍຊຸກຍູ້ສົ່ງເສີມວຽກງານການຫັນເປັນດິຈິຕອນຂອງນະຄອນຫຼວງວຽງຈັນຮອດປີ 2030 ພ້ອມທັງເປັນການຈັດຕັ້ງຜົນງານການສ້າງຂະບວນການອັນໜຶ່ງທີ່ກະກຽມໃຫ້ແກ່ກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ ເພື່ອເຮັດໃຫ້ຄະນະນຳ, ສະມາຊິກພັກ, ພະນັກງານລັດຖະກອນຂອງນະຄອນຫຼວງວຽງຈັນ ກໍຄືບັນດາພະແນກການເມືອງ ແລະ ຫົວໜ່ວຍທຸລະກິດທຸກພາກສ່ວນ ໄດ້ມີສ່ວນຮ່ວມໃນການແລກປ່ຽນຄຳຄິດຄຳເຫັນ ເພື່ອເປັນການສຶກສາແນວທາງເອກະພາບກັນໃນການຫັນເປັນດິຈິຕອນ, ທຸລະກຳທາງເອເລັກໂຕຣນິກຢູ່ນະຄອນຫຼວງວຽງຈັນ. ພ້ອມນີ້ໃນກອງປະຊຸມ ບັນດາຜູ້ເຂົ້າຮ່ວມກໍໄດ້ຮັບຟັງການລາຍງານກ່ຽວກັບສະພາບລວມການຫັນເປັນດິຈິຕອນຂອງນະຄອນຫຼວງວຽງຈັນ, ການລາຍງານກ່ຽວກັບເສດຖະກິດດິຈິຕອນ, ສັງຄົມດິຈິຕອນ, ການໃຫ້ບໍລິການຜ່ານປະຕູດຽວ, ການເກັບລາຍຮັບແບບທັນສະໄໝ, ສະເໜີກ່ຽວກັບລະບົບຄຸ້ມຄອງການຄ້າເອເລັກໂຕຣນິກ, ລະບົບຂົນສົ່ງທັນສະໄໝ ແລະ ການພັດທະນາເຄືອຂ່າຍໂທລະຄົມມະນາຄົມ ເພື່ອຮອງຮັບການຫັນເປັນດິຈິຕອນ.